everyone ກະສະບາຍດີຈ້າ ເພິ່ງມາແຕ່ບ້ານນາງສີພີ່ນ້ອງ ໄປລີໂອ ໄປງານວັນເກີດລີໂອມາຈ້າ ນັ່ງກິນຊຸມແຊວກັນນິດໜ້ອຍແລ້ວກະມາພີ່ນ້ອງ ຜູກແຂນແລ້ວ ແລ້ວກະມາ ບໍ່ໄດ້ມີການດື່ມເຫຼົ້າເບຍດອກ ບໍ່ມີຈ້າ ຝົນກະຊິຕົກພີ່ນ້ອງເອີຍ ດີແຕ່ເອົາກະທະມາໄດ້ ກະທະພີ່ນາຍຊື້ໃຫ້ ອັນເອົາມາແບບໃດ ກະຄືສາວລອຍບອກໃຫ້ເຂົາໄປກິນໝູກະທະຢູ່ພຸ້ນ ຢູ່ບ້ານໜອງບົວພຸ້ນ ບ້ານຊ່າງສຸເພິ່ນພຸ້ນແຫຼະ ກະເລີຍຝາກໃສ່ລົດພວກນາງມາ ມານາງກະເລີຍມາພີ້ເດ້ ເລີຍມາງານບ້ານພີ້ ເປັນບຸນບ້ານພີ່ນ້ອງ ບຸນປະຈຳປີ ບຸນເດືອນ 6 ທຸກໆປີ ແຕ່ບໍ່ໄດ້ມີແນວງານຫຍັງດອກ ເຂົາເຈົ້າຊຸມແຊວ ສຸມກັນ ການພະນັນກະເລີຍເກີດຂຶ້ນ ທາງບ້ານນາງສາວສະໝັກເຂົາເສລີພວກນີ້ພີ່ນ້ອງເອີຍ ການຫຼິ້ນ ການກິນ ການດື່ມ ການພະນັນ ເວົ້າແລ້ວກະໄດ້ ແນວຜິດກົດໝາຍນະ ຢືນໜຶ່ງ ກະມີວົງໄຮໂລ ກຸ້ງໄກ່ ແຕ່ບໍ່ເຫັນວົງໄພ້ ມີແຕ່ວົງໄຮໂລພີ່ນ້ອງ ພາກັນລະມາບມາບຢູ່ ຝົນ ຝົນຊິຕົກ ດ້ານທາງນີ້ກະໄຮໂລ ໜ້າກະໄຮໂລ ນີ້ກະໄຮໂລ ອອກ 443 ຕອນນັ້ນໄດ ອອກ 43 ທາງນີ້ກໍວົງໄຮໂລ ເຫັນບໍ່ແປບແວບໆ ສົງໄສເມືອລະບໍ່ບຸ ເອົາເດ້ ຜ້າເຫຼືອມມາບໆ. 11 ໄຮໂລ 10 ແຕ້ມ 6 ກັບ 22 ນະ. ມີແຕ່ເດັກນ້ອຍເລີຍພີ່ນ້ອງ ຕາລະ 1000 ກີບ ເປັນເງິນບາດກະບາດດຽວຫັ້ນລະ ຕາລະບາດ 2 ບາດ ຕາລະບາດ 2 ບາດ. ໄປລຳເກົ່າ ເອົາແລ້ວ ບໍ່ໂຟກັສເດີພີ່ນ້ອງ ດຽວມັນຊິຕິດໃບແດງ. ຢູ່ໃສ ຢູ່ຫັ້ນເລີຍ. 10 ແຕ້ມ 5 6 7 8 9 10 ແຕ້ມ 10 ແຕ້ມ ບໍ່ສູງບໍ່ຕ່ຳ ກາງ. ໝໍນີ້ຍ່າງໄປວົງນັ້ນວົງນີ້. ເມືອກ່ອນພີ່ນ້ອງເອີຍ. ຍ່າງມາເບິ່ງຊື່ວ່າເຂົາເຮັດຫຍັງກັນ. 3-4 ມື້ເດ້ພີ່ນ້ອງ ເຂົາມາຈັດງານອັນນີ້. ຄົບຕະຫຼອດ ເພາະວ່າເຂົາບໍ່ໄດ້ປ່ຽນຈັກໝາກເດ້ ມີຕະຫຼອດ. ເຂົາບໍ່ໄດ້ປ່ຽນໝາກ. ໂອເຄ ເກັບໄປມາໃຫ້ເພິ່ນແຫຼະ ບໍ່ໄດ້ມີບັດເຮົາຊື້. ໂອ້ຍ ມັນບໍ່ອອກດອກ ເຈັບໂລດ. ປາ ປາ ໄກ່ ປາ ຕູ້ກັບປານີ້ ຕູ້ກັບປາ ປານີ້ ໂອ້ຍ ປາມັນມີເຕົາໜຶ່ງ ມັນໜຶ່ງ ໄກ່ ປາ ໄກ່ ໄກ່. ເນື້ອຕົວເທີເນື້ອເອົາເບີໜຶ່ງນີ້ ແຕ່ແລ້ວ ອັນນີ້ປາຍັງວ່າທັງເປີດເຕົ້າ. ຕອນໄດ ເອົາ ຄາຄາ ເລືອກຂອງໄວ້ແລ້ວ ເພີສອງໂຕອີກ ວາຍ ເພີສອງໂຕອີກ ໄກ່ ກົບ ປາ ໄກ່ ອັນນີ້ຄືກຸ້ງໄກ່ເດີ ດຶງກະລຸງກະລັງ ມືຢາກໜັກຢູ່ ມືຢາກໜັກຢູ່ ໄມ່ໃສ່ ກົບ ກໍຈະແຈກໃຫ້ພະເອກນາງເອກໝໍລຳເລື່ອງນະ ກິນແນ່ນອນ. ເຂົາເກັບ ເຂົາມາໄດ້ຫຼາຍມື້ແລ້ວເນາະ ສາມມື້ແລ້ວ ກຳລັງເກັບ ຫຼາຍມື້ແລ້ວ ເດັງດຶງ. ບ່າວເຈ ເອົາ ເອົາ ຕົວນີ້ປາ ເຊັດໄປແລ້ວ ເລື່ອງຂອງມຶງດຳ ນີ້ ເອົາຕົວນີ້ເກົ່າ ບໍ່ ບໍ່ ແຕ່ວ່າ 11 ອັນນີ້ແມ່ເທົ່າໃດ 11 ເອົາລົງ ລົງຄັບ ເຕົ້າປູ ເຕົ້າປູກົບປະມານນີ້ ແທ້ໝົດເດີ ເຕົ້າປູ ນັ້ນເດ້ ບອກວ່າປູ ປູ ອອກປູ ບໍ່ໄດ້ ເຫຼືອໃຈເດ້ ເອົ້າ ກຸ້ງ ເຊັດ ກຸ້ງ ປູກຸ້ງ ຕົວໃດກໍໄດ້ ມີສາມໂຕນີ້ ກົບກັບໄກ່ນີ້ ປູອີກແລ້ວ ປູ ປູກະ ປູ ປູກຸ້ງ ໂອ້ຍ ມັນໄດ້ສູງຈັງອີກ ມັນຊິລົງມາຫາຕ່ຳ ກົບ ກົບ ມັນເອີ້ນຫາ ຜູ້ນັ້ນດຶງນະສູງ ແຕ່ຜູ້ນີ້ດຶງນະຕ່ຳເລີຍໂລດ. ລົງແຕ້ມກໍໄດ້ເດ້ເນາະ ລົງປູປາ ມັກອອກແທ້ເນາະໄກ່ ນຳມັນດູ. ບໍ່ມີຕ່ຳຢູ່ ບໍ່ມີຕ່ຳ ມີແຕ່ເລກມັນ. ເອົາລົງ ຕົວນັ້ນເດີ 34 ເດີ ຕ່ຳໄດອັນນີ້ນະ ປູ ໄກ່ ເຕົ້າ ເອົາກົບ ກົບ ກຸ້ງ ໂອ້ ຈັກແຕ້ມ ໜຶ່ງ 9 10 13 ແຕ້ມ. ປ່ຽນຄົນດຶງ ປ່ຽນຄົນດຶງ. ມັນໄກ່ມັນນຳກັນນັ້ນແຫຼະ ໄດ້ເຮີ້ຍ ແລກໄດ້ເຮີ້ຍ ໂອ້ຍ ມັນລະເບີດດອກ ບ້ານນາງເຂົາໃສ່ຫຼຽນຢູ່ ໃສ່ເງິນບາດ. ໂອ້ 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 ມີຕົວດຽວແຕ່ໂຜດນີ້ແຮງມັກ 14 ອີກ 13 ເອົາ ເອົາເບິ່ງ ປ່ຽນຄົນດຶງ ແມ່ນ. ປ່ຽນຄົນດຶງ ປ່ຽນຄົນດຶງ. ເອີ ໜີແລ້ວເດີບາດນີ້ ຜູ້ດຶງມາດຶງເອງລະບາດນີ້. ໄປແລ້ວ ໄປແລ້ວ ຫາງ. ດຶງພວດພາດ. ໂອ້ ອັນເນີ້ຍ ປາ. ໂອ້ ເອີ ເດິກມາແລ້ວ ເອົາລົງ ລົງຕ່ຳ. 5 ແຕ້ມແລ້ວ. ກົບ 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 ກົບ. ໂອ້ ໂອ້ຍ ເພື່ອຊິ ໄດ້ຢູ່ລຸງກົບເຈົ້ານະ. ເພິ່ນຫັກບັດທ້າຍ ເພິ່ນຫັກຂາບັດທ້າຍ. ກົບ ເອົາໄປປົ່ນແດ່ ໄປປົ່ນແດ່ ນ້ຳຕັບກົບນີ້ແຫຼະ. ອ້າວ ທ່ານບໍ່ໄດ້ເອົາກົບເລີຍ ເອີ ເອົາຢູ່ບໍ່? ກົບເອົາ ກົບເອົາເລີຍ. ຢ້ານປາຢູ່ບັດນີ້. ຂ້າໄປເພິ່ນນຳ. ມຶງບັກນຳໄດ້ບໍ່ເມື່ອກີ້? ໄດ້ກົບ ກົບ ລູກຜູ້ຊາຍ 93 14. ໄດ້ເຂົ້າມາ. ເບຍເຊັນເລີຍຢູ່ລູກນີ້ນະ. ເຊັນໄດ້ຢູ່. ໄກ ໄກ ໄກ. ເອັຟ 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 ເອັຟ. ເຕົ້າ. ຂອງໃຜນະ? ໂອ້ ຢ່າໃຫ້ມັນດີດແຮງຫຼາຍ ດີດແຮງມັນຈະເປັນຕ່ຳ. ກົບ ໄກ ໄກ ກົບ ລູກກົບ. ປູ ປູ. ເອົາ ມຶງນີ້ 40 ບາດ. ໄປເດີເຈ້ເອີຍ ບາດນີ້ຫັນລົງໄປລົງທາງຕ່ຳເດີ. ດ້ານທາງໜ້າກໍວົງໄຮໂລ ໄຮໂລສາມວົງ ພີ່ນ້ອງ ໄຮໂລສາມວົງ. ຂະຫຍັບ ຂະຫຍັບ ຂະຫຍັບເຂົ້າມາໄວໆ ເລັວໆ ຢ່າຊ້ານະ. ໂອ້ຍ ດີໃຈນຳເນາະ ເນາະ. ອັນ ບ່າວວົງເພິ່ນກະຜ່ານກົດເບິດແລ້ວພີ່ນ້ອງ ເຫຼືອແຕ່ ຫຼືວ່າເພິ່ນກອກກໍບໍ່ ກອກພາສີຫຍັງບໍ່ຮູ້ນະ ແຕ່ວ່າກອກຂໍ້ມູນຫຍັງຮຽບຮ້ອຍແລ້ວລະ. ໜ້າຈະຍັງກອກພາສີ ກົດມັນກະຫຼາຍຢ່າງຢູ່ເນາະ ໜຶ່ງ ພາສີ ຂໍ້ມູນສ່ວນຕົວ. ຊຸມື້ນີ້ຄ່ອນຂ້າງ ກົດກໍຄ່ອນຂ້າງຈະຫຼາຍ ຫຼືເປັນບາງຊ່ອງເນາະ ຂອງສະເພາະຂອງນາງນະ ຖ່າຍນິດຖ່າຍໜ້ອຍໂນ່ນນີ້ນັ້ນ ແບບອີ່ຫຍັງທີ່ຮຸນແຮງຮ້າຍແຮງຈັ່ງຊີ້ນະ ນາງຊິໂດນແດງ ໂດນເຫຼືອງ ໃບເຫຼືອງໃບແດງ ໂດນເຕືອນ. ຖ້າຍັງດື້ດັນ ພະຍາຍາມແບບວ່າ ຢ່າງເຊັ່ນ ຜິດລິຂະສິດ ແບບກົດແຮງໆນະ ເດືອນໜຶ່ງ ຖ້າແບບວ່າຍັງດື້ຍັງດັນລົງ ມັນຊິປິດ ມັນຊິສະຕັອບເຮົາ ປິດການສ້າງລາຍໄດ້ 39 ວັນ ຫຼືວ່າ 7 ວັນ ປະມານນີ້. ແຕ່ກໍດີນະ ເພິ່ນກໍມີຄົນຊັບພອດເພິ່ນຢູ່. ບ່າວວົງເພິ່ນວ່າ ມີຄົນຊື້ຕູ້ກັບເຂົ້າໃຫ້ອຳມາລາ ເພິ່ນວ່າ ມາເອົາເອງເດີ ຂ້ອຍແກ່ໄປບໍ່ໄດ້ ເພິ່ນວ່າ ເຈົ້າມີລົດ ເຈົ້າມາແກ່ເອົາເດີ ເພິ່ນວ່າ ບ່າວວົງ. ດຽວຫາ ຈັ່ງໃດກໍຂອບຄຸນນະຄະ ຂອບຄຸນອ້າຍໆທຸກກຳລັງໃຈເດີຈ້າ. ກໍເວລາກໍ ນາງກໍຊິພະຍາຍາມຕອບເມັ້ນພີ່ນ້ອງ ຕອບຢູ່ ແຕ່ກໍຕອບໄດ້ບໍ່ເບິດທຸກເມັ້ນ ກໍຂໍໂທດຂໍອະໄພເດີພີ່ນ້ອງເອີຍ. ຖ້າເຮົາຖ່າຍຄລິບຫຼາຍ ລົງຫຼາຍໆ ມື້ໜຶ່ງ ມັນກໍຕອບບໍ່ທັນນັ້ນເດ ແຕ່ກໍຈະພະຍາຍາມຢູ່. ເມື່ອກ່ອນທີ່ຜ່ານມາກໍໃຫ້ນ້ອງເໝີຍເປັນແອດມິນໃຫ້ ໃຫ້ນ້ອງເໝີຍ ຈ້າງນ້ອງເໝີຍ ແລ້ວກໍເມື່ອກ່ອນກໍຈ້າງນາງແສງ. ฉันรู้ว่าเธอเหนื่อยใจ ไม่ใช่เหนื่อยกาย สู้ๆ อำลาจ้า ขอบคุณนะคะ ດ້ານຫຼັງຟ້າເຫຼື້ອມມາກໆ ເນາະ ເໝືອນຝົນຈະຕົກ. ມື້ນີ້ຮ້ອນ ທັງຮ້ອນທັງອ້າວ ກໍໜ້າຊິຕົກ ຕົກແນ່ນອນ. ບໍ່ໄດ້ຫົດສວນຫຼາຍມື້ແລ້ວ ມື້ເຊົ້ານີ້ກໍເຂົ້າໄປເກືອແຕ່ປາ ວ່າຊິໄປຫາຄົວເຂົ້າໂພດ ວ່າຊິໄປໃສ່ຝຸ່ນໃສ່ປຸຍ ມັນເຫຼືອງກໍຈອດຢູ່ ມີແຕ່ມົດແຕ່ແມງແຕ່ໜອນຈື ວ່າຊິເອົາຢາມາສີດຢູ່. ບັດຂອງບໍ່ເອື້ອພັດໄປເບິ່ງ ງາມໆ ເພິ່ນປູກ ເພາະດິນເພິ່ນເນາະ ດິນເພິ່ນມັນເປັນດິນຜົງ ບໍ່ມີຫີນແຮ່ ມັນບໍ່ແມ່ນດິນໜຽວ ຢ່າງໜ້າບ້ານນາງມັນເປັນດິນໜຽວ ແຕ່ກໍແກະໝາກຫີນນັ້ນເດ້ພີ່ນ້ອງ ຕົ້ນໄມ້ມັນກໍເລີຍຂຶ້ນຍາກ. ເຂົາເຈົ້າເມັ້ນເລື່ອງອາລິສ ເວລາອາລິສກາບ ເໝືອນແມ່ລວຍມາກຄ່ະ ອາລິສ. ແບັດກໍຊິເບິດເດີພີ່ນ້ອງ ພໍມານາງກໍເລີຍແວະລົງວັດ ໄປເບິ່ງວ່າເຂົາເຮັດຫຼິ້ນຫຍັງກັນແດ່ ຊຸມແຊວ ກໍມີວົງໄຮໂລ ສ່ວນມາກວົງໄຮໂລກຸ້ງໄກ່ ຫຼາຍມື້ລະ. ໄປ ຄຸນວິຈິດ ຄຸນວິຈິດວ່າ ກໍຂອບຄຸນນະຄະທີ່ເຕືອນສະຕິນາງ ທຸກຄົນນັ້ນແຫຼະເນາະ. ໄປງານວັນເກີດຢ່າດື່ມຫຼາຍເດີ. ບໍ່ໄດ້ດື່ມຈ້າ ໄປກໍບໍ່ໄດ້ດື່ມດອກ ບໍ່ໄດ້ມີເຫຼົ້າມີເບຍ ພາກັນກິນແຕ່ໝູກະທະ ແລ້ວກໍແຍກຍ້າຍມາ ກໍບໍ່ໄດ້ດົນ ບໍ່ໄດ້ນັ່ງດົນ ນັ່ງເວົ້າຫຼິ້ນກັນ ແລ້ວກໍມາຈ້າ. ການດື່ມການອີ່ຫຍັງນີ້ນະ ຊຸມື້ນາງບໍ່ອັນນັ້ນຄືເກົ່າແລ້ວພີ່ນ້ອງ ຈາກເມື່ອກ່ອນນະ ຊຸມແຊວ ອອກງານ ອອກງານບ່ອຍ ດື່ມຫຼາຍ ກໍຍອມຮັບຢູ່. ຊຸມື້ນີ້ບໍ່ ຖ້າບໍ່ມີວຽກມີງານ ເປັນການເປັນງານກໍບໍ່ໄດ້ໄປ ໄປກໍສ່ວນໜ້ອຍກໍຊິດື່ມ ກໍບໍ່ໄດ້ວ່າຕົວເອງບໍ່ໄດ້ກິນບໍ່ໄດ້ຫຍັງດອກ ກໍສ່ວນໜ້ອຍ ກໍລົດລົງຈາກເມື່ອກ່ອນຫຼາຍ ເພາະວ່າເຮົາກໍມີພາລະໂນ່ນນີ້ນັ້ນຫຼາຍໆຢ່າງ. ແມ່ນຢູ່ ການດື່ມການກິນ ອັນນີ້ມັນກໍ ມັນບໍ່ດີ ບໍ່ດີຕໍ່ສຸຂະພາບ ເປືອງເງິນພ້ອມ. ກໍມີສະຕິ ສຳຄັນສຸດກໍສະຕິ ກວ່າຈາກກ່ອນ ກໍເບິ່ງກ່ອນພີ່ນ້ອງ ດຽວຊວນນາງເຖົ້າໄປອັນນີ້ກ່ອນ ໄປປະຕິບັດຢູ່ວັດທີ່ອັນນາງສີໄປນັ້ນລະ ເພາະວ່າມື້ທີ່ນາງໄປນະ ກໍນາງໄປແບບບໍ່ໄດ້ຕັ້ງໃຈໄປປະຕິບັດເດ້ ໄປເພນ ໄປເພນອັນເຂົານາງເຖົ້ານາງສີ ແລ້ວກໍເລີຍລອງໄປປະຕິບັດເບິ່ງ. ພໍໄປປະຕິບັດເບິ່ງ ເພິ່ນວ່າ ເພິ່ນພັດອັນໃຫ້ລົງໄປເຂົ້າມໍ ເຂົ້າໄປປະຕິບັດ ເຂົ້າໄປນັ່ງສະມາທິຫັ້ນນະ. ຈັກຈັ່ງໃດບຸ ເພິ່ນຈັ່ງເຫັນແວວແນວໃດບຸ ເພິ່ນຈັ່ງໃຫ້ນາງລົງໄປ ທັງທີ່ນາງເຖົ້າໄປກ່ອນຫຼາຍມື້ກໍບໍ່ໄດ້ເຂົ້າໄປນັ່ງມໍ ເຂົ້າໄປນັ່ງມໍກໍໄປນັ່ງສະມາທິແຫຼະພີ່ນ້ອງ. ຊິເວົ້າແລ້ວກໍເປັນພາສາເກົ່າ ຢູ່ໃນວັດຫັ້ນນະ ເປັນພາສາເກົ່າ ຍັງມີຂຸມມີອີ່ຫຍັງເກົ່າໆຢູ່. ຜ້າກໍຫ້ອງບຶ້ມໆຢູ່ພີ່ນ້ອງ. ດຽວຫາອາບນ້ຳເຂົ້າໄປນອນກ່ອນ ເດິກລະ. ແຕ່ລະມື້ກໍນອນຂ້ອນຂ້າງຈະເດິກເດ້ພີ່ນ້ອງ. ເອື້ອຍອ້າຍຫຼາຍຄົນກໍທັກມາທາງລາຍ ກໍສ່ວນມາກກໍບໍ່ຊິມີເວລາເປີດອ່ານກໍຊ່ວງຍາມນາງວ່າງ ຍາມແລງ ຍາມຄ່ຳ ກິນເຂົ້າແລງແລ້ວເຂົ້າຫ້ອງນອນ ກໍຈັ່ງໄດ້ເປີດອ່ານເນາະ. ຖ້າເປັນກາງເວັນແລ້ວກໍນາງກໍຖ່າຍຄລິບນຳ ຕັດຕໍ່ໂນ່ນນີ້ນັ້ນ ກໍບໍ່ຄ່ອຍໄດ້ມີເວລາມານັ່ງຈັບໂທລະສັບ ແລ້ວກໍມາຕອບເມັ້ນ. ຖ້າສ່ວນມາກກໍຈະເປັນຍາມກາງຄືນ ຍາມນາງພັກຜ່ອນ. ກໍຍອມຮັບຊະ ຊຸມື້ກໍບາງມື້ກໍຕື່ນສາຍ ບາງມື້ກໍຕື່ນເຊົ້າ ເປັນນິໄສແຫຼະ ຕື່ນມາແຕ່ເຊົ້າໆ ບາງມື້ກໍຕີ 4 ຕີ 5 ແຕ່ກໍບໍ່ລຸກເດ້ ນອນຫຼິ້ນ ນອນຫຼິ້ນ ນອນຕອບເມັ້ນ. ຕົ້ນໄມ້ລາບໄໝຄະ? ຄືອີ່ຫຍັງອະ ຄວາມໝາຍບໍ່ເຂົ້າໃຈ. ຕົ້ນໄມ້ລາບໄໝຄະ? ຕົ້ນໄມ້ລາບ ບໍ່ຮູ້ເດີ. ເອົາ ເວລາມັນກໍສົມຄວນແລ້ວພີ່ນ້ອງ ມັນເດິກແລ້ວ. ນີ້ກໍປາໄປຈັກທຸ່ມແລ້ວ. 4 ທຸ່ມແລ້ວ 4 ທຸ່ມເຄິ່ງ. ພີ່ນ້ອງຈ້າ ສຳລັບສ່ຳນີ້ແລ້ວເດີຈ້າ. ກ່ອນອື່ນຂໍຂອບຄຸນທຸກຄອມເມັນ ຂອບຄຸນທຸກກຳລັງໃຈ ຂອບຄຸນອ້າຍເບິດສູ່ຜູ້ສູ່ຄົນນະເຈົ້າຄ່ະ. ໂດຍ ສະບາຍດີເຈົ້າ. Good night. ໃສ່ເສື້ອໃນຜ້າຄຸມໂຕ ຊິໄປອາບນ້ຳ ຊິໄປອາບນ້ຳກ່ອນ.